ສຸກສະບາຍດີພີ່ນ້ອງ ພີ່ນ້ອງຄິດເຖິງຄືເກົ່າພີ່ນ້ອງ ມື້ນີ້ທັງໃກ້ທັງໄກ ມື້ນີ້ກໍມາກິນເຂົ້າປ່າພີ່ນ້ອງ ລົມໆໜາວໆພີ່ນ້ອງ ມື້ນີ້ກິນເຂົ້າປ່າ ຈ້ຳປາ ໜາວໆລົມໆ ແດດຈັກໜ່ອຍພີ່ນ້ອງ ບ່າວດວງບ້ານເຮົາເພິ່ນກຳລັງເຮັດເມນູ ເມນູຫຍັງ? ເມນູຈ້ຳປາ ກິນເຂົ້າປ່າພີ່ນ້ອງມື້ນີ້ ເມນູຕົ້ມສົ້ມຫົວປາ ປີ້ງປາພີ່ນ້ອງ. ກ່ອນອື່ນກໍຂໍຝາກກົດໄລກົດແຊ ກົດຕິດຕາມ ກົດກະດິ່ງເດີ ເພື່ອນເກົ່າເພື່ອນໃໝ່ ແລະທ່ານຜູ້ຊົມທີ່ເຂົ້າມາໃໝ່ກໍຂໍຝາກກົດໄລກົດແຊ ໃຫ້ກັບພໍ່ໃຫຍ່ລຳຄົນບ້ານນອກນຳພີ່ນ້ອງເອີຍ. ສຳລັບເພື່ອນໃໝ່ກໍຄອມເມັນໃຕ້ຄລິບພີ່ນ້ອງເອີຍ ຊິໄປຢ້ຽມໄປຢາມ ໃຫ້ກຳລັງໃຈກັນເບິດສູ່ຄົນ ແວະວຽນໄປເລື້ອຍໆພີ່ນ້ອງ. ມື້ນີ້ກິນລວມ ກິນປາຜາຍຜູ້ໃຫຍ່ບ້ານພີ່ນ້ອງມື້ນີ້ ເບິດຫຼາຍແລ້ວບໍ່? ເຈ້ໜວດກໍມາມື້ນີ້ ກິນຈ້ຳປາ ກິນຈ້ຳປານຳກັນ ທ່ຽງໆບໍ່? ມື້ນີ້ວັນທີເທົ່າໃດ? ມື້ນີ້ວັນທີ 2 ບໍ່? ທີ 2 ວັນຊາດທີ 2 ທັນວາ 2023 ກະມາກິນເຂົ້າຕອນທ່ຽງໆ ຢູ່ໜອງພໍ່ໃຫຍ່ບ້ານ. ເມນູຫຍັງນີ້? ເພິ່ນເຮັດເມນູຫຍັງນີ້? ຈ້ຳຫຼືກ້ອຍ? ຄັນຈ້ຳບໍ່ເບິດເດ້ ຄັນກ້ອຍລະເບິດ. ເພິ່ນຊິອັນນັ້ນ ເພິ່ນຊິເຮັດລາບສົດ. ລາບສົດບໍ່? ພີ່ນ້ອງເອີຍ. ຈ້ຳກໍຊິບໍ່ເບິດເນາະ. ກຳລັງຊອຍພີ່ນ້ອງ ກຳລັງຊອຍຫ່າງໆພີ່ນ້ອງ ຊອຍຫ່າງຊອຍຖີ່ພີ່ນ້ອງ ກິນແບບບ້ານໆພີ່ນ້ອງ. ຄັນສົ້ມ ໝາກກອກ ໝາກນາວພີ່ນ້ອງ ໝາກຂາມ ໝາກຂາມ. ຖ້າຜູ້ເຮັດນະ ມັນບໍ່ເປັນຕາຢາກປານໃດ. ເປັນໃດ? ມັນແຊບ. ໂອ້ ແຊບຄືເກົ່າ. ມັນບໍ່ງາມ. ບໍ່ງາມໄດ໋ ເໝືອນຜູ້ສາວເນາະ. ເມນູຜັກເຮົາກໍທຳມະຊາດ ທຳມະຊາດພີ່ນ້ອງ ໃບມ່ວງ ໝາກໄຕແຮ່ ແລ້ວກໍຜັກນອກປ່າພີ່ນ້ອງ. ປຸງແຈ່ວຂີ້ປາພີ່ນ້ອງ ຂົມອຳລຳ ຢ່າໃສ່ຫຼາຍເດີພີ່ນ້ອງ ໝາກພິກ ພໍດີໃສ່ເຜັດໆແດ່ ບໍ່ເຜັດແດ່ ພໍດີຄັກ. ເຜັດບໍ່ແຊບ ມັນຈັ່ງແຮນໂພດວ່າ. ຊີມແຈ່ວກ່ອນພີ່ນ້ອງ ຊີມເປັນໃດ? ແຊບ ໂອ້ ແຊບ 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 ຖ້ວຍຍັງນ້ອຍພຸ້ນເນາະ. ແຈ່ວບໍ່ ປານີ້ແຊບແຮງເນາະ. ເອົາແປງແຈ່ວແປງຫຍັງພີ່ນ້ອງ ຄັນໝູແດງ ຄັນໝາກນາວມາຮຽບຮ້ອຍແລ້ວພີ່ນ້ອງ. ຕອນນີ້ບ່າວດວງກຳລັງຊິຊີມພີ່ນ້ອງ ວ່າລົດຊາດຊິເປັນແນວໃດ. ຜັກກໍຜັກທຳມະຊາດພີ່ນ້ອງເອີຍ ຜູ້ໃບສັງ ຜູ້ໃບກົກໂພກົກໄຮ ພຸ້ນຫໍ່ຜັກນອກປ່າພີ່ນ້ອງ. ນີ້ພໍ່ໃຫຍ່ສະຖຽນກັບບ່າວດວງບ້ານເຮົາຊີມກ່ອນພີ່ນ້ອງ ເພິ່ນເປັນຜູ້ເຮັດ ເປັນຜູ້ປຸງພີ່ນ້ອງ ວ່າລົດຊາດຊິເປັນຈັ່ງໃດ. ເປັນຈັ່ງໃດ? ແຊບໆ ບໍ່ຍົກໂປ້ ບໍ່ແຊບກະ ນີ້ແມ່ເຮີ້ຍ. ຖ້ວຍນະ ບີບກິນໂລດນະ ຖ້ວຍໃໝ່ໆສົດໆ. ເອີຍ ແບບນີ້ ມັນເຂົ້າກັບທຳມະຊາດແທ້ໆເນາະ ກິນແຄມໜອງນ້ຳພີ່ນ້ອງເອີຍ. ພຸ້ນບ່າວດວງ ໃບໄຮຫໍ່ພີ່ນ້ອງເອີຍ ຄຳບ້ອງໃຫຍ່ຈົວະໆ ຈັກບາດ ປາໂທ້ ເປັນແນວໃດ? ຄືປິ່ນໜ້າໜີ ແຕ່ບໍ່ແຊບແລ້ວ ຄັນປິ່ນໜ້າໜີນີ້ນະ. ຈັ່ງໃດ ຄືເຖິງຖົງເກືອບໍ່ ຈາງບໍ່ນີ້ນະ? ບໍ່ ຄືເຖິງເກືອຈັກໜ່ອຍ ເກືອໃສ່ຈັກໜ່ອຍ ນ້ຳປາໃສ່ຈັກໜ່ອຍ ຈາງໆ ຈັກໜ່ອຍວ່າຊັ້ນ ເພິ່ນຫານ້ຳປາໃສ່ພີ່ນ້ອງເອີຍ. ນ້ຳປາສິດໆ ຈັກໜ່ອຍ ເອີຍ ພໍຄັກວ່າຊັ້ນ ຖືກແຂ້ວຜູ້ເຖົ້າພີ່ນ້ອງເອີຍ. ກິນຊີ້ນກິນໄຂ່ມັນຫຍາບ ກິນປາໄຂ່ແດ່ ຖືກແຂ້ວຜູ້ເຖົ້າແດ່ພີ່ນ້ອງ. ເອີ ແລ້ວເດ້ ໄປ ໄປ ນີ້ກໍຈູໜຶ່ງ ພາໜຶ່ງພີ່ນ້ອງ ໃສ່ເລີຍທາງນີ້. ໂອ້ຍ ທ່ຽງ ທ່ຽງກວ່າພີ່ນ້ອງ ຜູ້ດີແຊບ ຜູ້ດີນົວ. ນ້ອງແຕ່ຂ້າບາຍຜັກ ວ່ານຳເຈ້ ລະໃສ່ໂລດ. ສະບາຍດີພີ່ນ້ອງ ມາເດີກິນເຂົ້າ. າຍດີພີ່ນ້ອງ ເຂົ້າຕອນທ່ຽງ. ມາ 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 ພີ່ນ້ອງ ກິນເຂົ້ານຳກັນພີ່ນ້ອງ ເບິດທຸກຄົນເດີ. ໄກ່ ໄກ່ພີ່ນ້ອງ ມື້ນີ້ກິນເຂົ້າປ່າ ປ່າ ຜັກນອກ ຜັກນອກປ່າພີ່ນ້ອງເອີຍ. ສອງວົງເລີຍ ສອງວົງເລີຍພີ່ນ້ອງ. ມາເນາະ ເຂົ້າເດີ ຈະອີ່ບໍ່ແຈກມື້ເປັນເອົາ ແຊບດີຄັກ. ຄົນມີບຸນຄົນ ເພິ່ນເຮັດກິນແຊບ ຄົນບໍ່ມີຫຍ້າຄືກັນ ບ້ານນ້ອງແຕກເຮັດກິນແຊບລາວ ແກງຂີ້ເຫຼັກກໍແຊບ ຊຸບນັ້ນຊຸບນີ້ແຊບ. ເປັນຈັ່ງໃດຄືບໍ່ໄດ້ຈົບເລີຍເຈົ້າເນາະ. ຢາດີຫຍັງນີ້ ໄມ້ບໍ່ ຈັກຢາ. ມີຈອກເດີ ມາແມ່ ມາເລີຍ ມາກິນຕ່າງຫາກເດີ ມີຫຍັງຢູ່ໃນຕົ້ມໝໍ້ນີ້ ບໍ່ ບໍ່ຢາກກິນຕົ້ມ ບາງກ້ອງກໍແມ່ນະ ບາງກ້ອງກໍຍາທີ່ປະມານທີ່ຕ້ອງໄລ່ລູກ ບໍ່ ເອົາໂລດ ເອົາໂລດ. ເອົາບໍ່ຫົວປານີ້ ເອົາທີ່ ເອົາໄປ. ໂອເຄພີ່ນ້ອງ ຄລິບໜ້າພົບກັນໃໝ່ເດີພີ່ນ້ອງເດີ ສະບາຍດີ.